ເຕືອນສຳລັບປັດຈຸບັນນີ້ ສຳລັບທ່ານໃດທີ່ວ່າຊື້ຢາທົ່ວໄປ ຫຼືວ່າຊື້ຢານຳທ່ານໝໍທີ່ມາຂາຍປະຈຳຢູ່ບ້ານ ອາດຈະມີຄວາມສ່ຽງຕໍ່ໝາກໄຂ່ຫຼັງ ກໍຄືຢາພື້ນເມືອງ ຫຼືຢາຫຼວງທີ່ວ່າໝໍເຖື່ອນ ຫຼືວ່າໝໍທີ່ບໍ່ໄດ້ຮັບການອະນຸຍາດ ທີ່ມາເລາະຂາຍຕາມບ້ານພີ່ນ້ອງ. ຄືປັດຈຸບັນນີ້ ທາງກະຊວງສາທາລະນະສຸກ ໄດ້ອອກມາແຈ້ງການ ຢ່າຫຼົງເຊື່ອໃນການໂຄສະນາແບບນີ້ ແມ່ນການໂຄສະນາຫຼອກລວງຜູ້ບໍລິໂພກ. ສະນັ້ນ ບໍ່ໃຫ້ຫຼົງເຊື່ອເດັດຂາດ, ອາດຈະເປັນອັນຕະລາຍຕໍ່ຊີວິດ. ຢານີ້ບໍ່ໄດ້ຮັບອະນຸຍາດຈາກກົມອາຫານ ແລະ ຢາ ກະຊວງສາທາລະນະສຸກ. ຜູ້ເຖົ້າມັກຖືກຕົວະ, ເບິ່ງການໂຄສະນາສັບພະຄຸນຂອງຢາປິ່ນປົວນັ້ນ ປິ່ນປົວນີ້ ກິນແລ້ວຫາຍຂາດ 100%. ຢ່າຫຼົງເຊື່ອກິນເດັດຂາດ ເພາະຢາມີຄວາມສ່ຽງຕໍ່ຊີວິດຂອງທ່ານ. ຄືປັດຈຸບັນນີ້ເນາະ ທາງເຟສໃຫຍ່ ທາງເຟສໃຫຍ່ຄືເຟສໂທລະໂຄ່ງ ແລະກະທາງກະຊວງສາທາລະນະສຸກ ໄດ້ອອກມາຊີ້ແຈງ ແລະ ມານຳສະເໜີຂ່າວໃຫ້ທ່ານປະຊາຊົນໄດ້ຮັບຮູ້ ໂດຍສະເພາະແມ່ນຜູ້ເຖົ້າຜູ້ແກ່ເນາະ ທີ່ມາຢູ່ໄກ ຫ່າງໄກສອກຫຼີກ ກໍຄືທາງບ້ານນອກບ້ານນາເຮົາ ກໍຄືຜູ້ເຖົ້າມັກຢູ່ບ້ານຜູ້ດຽວ ຫຼືວ່າມັກຢູ່ເບິ່ງລູກເບິ່ງຫຼານ. ໂດຍສະເພາະຄືປັດຈຸບັນນີ້ກໍມີແພດໝໍ ຫຼືວ່າໝໍເຖື່ອນນັ້ນແຫຼະ ເອົາງ່າຍໆ ທີ່ວ່າບໍ່ໄດ້ຮັບການອະນຸຍາດ ບໍ່ໄດ້ໃຫ້ຮັບໃບຢັ້ງຢືນຢ່າງຄັກແນ່. ບາງຄົນກໍແທບບໍ່ໄດ້ຈົບໝໍຊ້ຳ ໄດ້ມາຂາຍຢາພື້ນເມືອງ ຄືວ່າມີປົວອັນນີ້ປົວອັນນັ້ນ ໂດຍສະເພາະແມ່ນຢາກ່ຽວກັບເບົາຫວານບໍ ຢາກ່ຽວກັບປະດົງຄໍ ເຈັບເສັ້ນເຈັບເອັນ ຫຼືຢາກ່ຽວກັບກະເພາະເນາະ ທີ່ໝໍເຖື່ອນນັ້ນ ຫຼືໝໍປອມນັ້ນມາມັກອະທິບາຍ ມັກມາຂາຍ ມາໂຄສະນາເກີນຄວາມເປັນຈິງ ຫາຍຂາດ 100% ວ່າຊັ້ນເນາະ. ກໍຄືມາຂາຍໃຫ້ຄົນເຖົ້າຄົນແກ່ ລາຄາກໍບໍ່ແມ່ນນ້ອຍໆເນາະ ລາຄາກໍເປັນລ້ານ ບາງຢາກໍ 2-3 ລ້ານ ຂາຍໂຄດແພງເລີຍພີ່ນ້ອງ. ສຳລັບທ່ານໃດທີ່ວ່າເຫັນຂ່າວນີ້ ເຫັນຄລິບນີ້ ກໍຄວນແຈ້ງເຕືອນພໍ່ແມ່ພີ່ນ້ອງ ຫຼືວ່າແຈ້ງເຕືອນລຸງປ້າອາໆເນາະ ຜູ້ເຖົ້າຜູ້ແກ່ ໂດຍສະເພາະຜູ້ເຖົ້າທີ່ວ່າມັກຫຼົງເຊື່ອ ທີ່ຕົກເລ່ກົນ ສຳລັບຄົນເຖົ້າຄົນແກ່ແຫຼະ ທີ່ມັກຕົກເລ່ກົນ ຫຼົງເຊື່ອພວກທ່ານໝໍປອມ ໝໍປອມນີ້ແຫຼະ ມາຂາຍຢາພື້ນເມືອງ. ຢານີ້ມີສັບພະຄຸນຫຼາຍຢ່າງແຫຼະ ໂດຍສະເພາະແມ່ນຢາບຳລຸງວິຕາມິນ ແບບປົວທຸກໂລກ ເອົາງ່າຍໆ ກໍຄືຢາທີ່ເຂົາມາຂາຍນີ້ ແມ່ນເຂົາຈະໂຄສະນາວ່າໃຫ້ມີສັບພະຄຸນຫຼາຍຢ່າງພີ່ນ້ອງ ໂດຍສະເພາະ ຄືວ່າແຫຼະ ໂດຍສະເພາະກໍແມ່ນປົວພະຍາດນີ້ພະຍາດນັ້ນ ດີໝົດທຸກຢ່າງຫັ້ນແຫຼະ ແລະກໍມີອັນຕະລາຍຕໍ່ສຸຂະພາບເຮົາພີ່ນ້ອງເອີຍ. ກໍຄືອັນຕະລາຍແນວໃດ? ເຮັດໃຫ້ໄຂ່ຫຼັງຊຸດໂຊມ ເຮັດໃຫ້ຕັບ ຄ່າຂອງຕັບຂຶ້ນສູງ ຕັບທຳງານຂຶ້ນສູງ ບາງຢາເຮັດໃຫ້ປະສາດເຮົານີ້ປັ່ນປ່ວນພີ່ນ້ອງ. ກໍຄືມີແມ່ຜູ້ໜຶ່ງກະເສຍຊີວິດຍ້ອນຄົນທີ່ມາຂາຍຢາ ຫຼືວ່າຊື້ຢານຳໝໍປອມນີ້ແຫຼະ. ທັງທີ່ວ່າໝໍນັ້ນ ໝໍປອມນັ້ນແມ່ນບໍ່ໄດ້ຮຽນ ບໍ່ໄດ້ຮຽນຈົບແພດຈົບໝໍຫັ້ນນະ ຄືເປັນຮຽນຈົບທົ່ວໄປແລ້ວມາຮັບຢາ ຫຼືວ່າຮັບຢານຳທົ່ວໄປຫັ້ນແຫຼະ. ຢານັ້ນກະແມ່ນບໍ່ໄດ້ຜ່ານ ອຢ ບາງຢາກະໄດ້ ບາງຢາກະຜ່ານ ບາງຢາກະບໍ່ໄດ້ຜ່ານມາດຕະຖານ ຂາຍໄປເລີຍ ຂາຍເອົາເງິນ ຂາຍຕົວະເອົາເງິນເນາະພີ່ນ້ອງ. ເຮັດໃຫ້ຢານັ້ນມີຜົນກະທົບຕໍ່ໝາກໄຂ່ຫຼັງ ຫຼັກໆກະແມ່ນໃຫ້ໄຂ່ຫຼັງຊຸດໂຊມ ໄຂ່ຫຼັງເສື່ອມ ຈັ່ງຊີ້ ເຮັດໃຫ້ອັກເສບໄຂ່ຫຼັງ ນິ້ວໝາກໄຂ່ຫຼັງ. ແມ່ນຢູ່ ບາງຢານີ້ແມ່ນມີສັບພະຄຸນດີ ເຮັດໃຫ້ຄຸນປະໂຫຍດຫຼາຍຕໍ່ຮ່າງກາຍ ແຕ່ສຳລັບຢານັ້ນແມ່ນຢາທີ່ຮຸນແຮງ ບາງຢາກະບໍ່ຖືກຫຼັກການໃນການນຳໃຊ້ ເຮັດໃຫ້ການໃຊ້ຢານັ້ນອັນຕະລາຍຕໍ່ຊີວິດ ໂດຍສະເພາະຄົນເຖົ້າຄົນແກ່ ຫຼືວ່າບາງຄົນມີຜົນຂ້າງຄຽງ ມີພະຍາດປະຈຳໂຕ ແພ້ຕົວຢານີ້ຢານັ້ນເນາະ. ຄືບາງຢານີ້ມີຜົນຂ້າງຄຽງຕໍ່ກະເພາະບໍ ຕໍ່ໝາກໄຂ່ຫຼັງບໍ ໂດຍຫຼັກໆກະແມ່ນໝາກໄຂ່ຫຼັງພີ່ນ້ອງ ກໍຄືເຮັດໃຫ້ອັນຕະລາຍຫັ້ນແຫຼະ. ສະນັ້ນຄວນລະມັດລະວັງນຳກັນເນາະ ເພາະວ່າຫຼາຍຄົນກະເສຍຊີວິດຍ້ອນ ຫຼາຍຄົນກະພິການຍ້ອນເນາະ. ກໍຄືມີປ້າຜູ້ໜຶ່ງກະໄດ້ຕາບອດຍ້ອນຊື້ຢາທີ່ວ່າບໍ່ໄດ້ຜ່ານ ອຢ ບໍ່ໄດ້ຊື້ຢາທີ່ວ່າ ຖືກເຂົາຕົວະຫັ້ນນະ. ຍ້ອນຄວາມເປັນຈິງແລ້ວກະທາງຜູ້ເຖົ້າຜູ້ແກ່ ຫຼືວ່າທາງຜູ້ຊື້ຫັ້ນກະບໍ່ໄດ້ຮູ້ຂໍ້ມູນແທ້ຈິງຫັ້ນນະ ໂດຍຫຼົງເຊື່ອທີ່ວ່າເຂົາໂຄສະນາເກີນຄວາມຈິງເນາະ. ທາງຜູ້ມາຂາຍນັ້ນກະເປັນຄົນທີ່ວ່າເວົ້າມ່ວນເວົ້າດີຫັ້ນແຫຼະເນາະ ປອບຈິດປອບໃຈ ຫຼືວ່າກ່ອມ ຫຼືວ່າເຮັດໃຫ້ເຮົານີ້ຫຼົງເຊື່ອງ່າຍ ໂດຍສະເພາະຄົນເຖົ້າ ຫຼືວ່າຄົນບໍ່ໄດ້ຮູ້ຫຼວງຫຼາຍຫັ້ນນະ ເຮັດໃຫ້ຊື້ໄປແລ້ວກະກິນໄປເລີຍຫັ້ນແຫຼະ. ທາງຜູ້ຂາຍກະຂາຍແພງ ຂາຍແລ້ວກະມິດເລີຍ ກະບໍ່ມີຢາດີຫຍັງເນາະ. ສະນັ້ນຢ່າຫຼົງເຊື່ອເດັດຂາດ ຄັນເປັນພະຍາດນີ້ພະຍາດນັ້ນ ຫຼືວ່າບໍ່ສະບາຍ ແມ່ນໃຫ້ໄປຫາໝໍ ຫຼືໄປໝໍຊ່ຽວຊານ ໄປຫາເຂົ້າໂຮງໝໍເທົ່ານັ້ນພີ່ນ້ອງ. ຢ່າໄປຫຼົງເຊື່ອ ຢ່າໄປເຂົ້ານຳທ່ານໝໍເດັດຂາດ ໂດຍສະເພາະແມ່ນຜູ້ເຖົ້າເນາະ. ເຮັດໃຫ້ກິນຢານັ້ນແມ່ນອັນຕະລາຍ ມີຄວາມສ່ຽງຍາວເນາະ ຕໍ່ຊີວິດຂອງເຮົາ. ຢາທີ່ເຂົາມາຂາຍສ່ວນຫຼາຍກໍຢາເປັນຊອງ ຢາເປັນຫຼອດ ຢາເປັນນ້ຳ ເປັນກະຕຸກ ກະອຶກກະທຶກ ພີ່ນ້ອງເອີຍ. ເຮັດໃຫ້ເຮົານີ້ຫຼົງເຊື່ອຫຼາຍ ໂດຍສະເພາະຄົນເຖົ້າຄົນແກ່. ຄັນວ່າເປັນພະຍາດແທ້ແມ່ນໃຫ້ໄປຫາທ່ານໝໍຊ່ຽວຊານ ໂດຍສະເພາະໃຫ້ຫາທ່ານໝໍໂດຍສະເພາະທາງເທົ່ານັ້ນພີ່ນ້ອງ. ໃຫ້ລະມັດລະວັງນຳກັນເດີພີ່ນ້ອງເດີ. ເອົ້າ ຈັ່ງໃດກໍຂໍຂອບໃຈພີ່ນ້ອງທີ່ວ່າຮັບຊົມ ທີ່ຮຽນຮູ້ນຳກັນເນາະພີ່ນ້ອງ ທີ່ວ່າມີລະມັດລະວັງນຳກັນ. ເອົາ ຂໍຂອບໃຈເນາະ. ຖ້າວ່າທ່ານໃດສົນໃຈ ຫຼືວ່າມີຄວາມຢາກຮູ້ເພີ່ມເຕີມ ກໍສາມາດຕິດຕໍ່ໄດ້ ແລະ ສາມາດຄອມເມັນໄດ້ ເຮົາຊິອະທິບາຍໃຫ້ຢ່າງລະອຽດເນາະ. ຂໍຂອບໃຈ.